ກາບສະບາຍດີໄວລຸ້ນ, ດຽວມື້ນີ້ເຮົາພາໄວລຸ້ນມາປ່ຽນນ້ຳມັນເຄື່ອງກັນເນາະ. ລົດຄລິກເຮົາເອງໄວລຸ້ນ, ແມ່ນໃຜມາໜ້າຫ້າງກໍຊິເຫັນລົດຄລິກຄັນນີ້ນີ້ລະ ຈອດຢູ່ຄັນດຽວ ປະເຈີປະເຈີຢູ່ນີ້. ຮູ້ສຶກວ່າລົດຄລິກຄັນນີ້ຂີ່ໄດ້ໜ້າຈະປະມານເກືອບ 3000 ໂລໄດ໋. ນ້ຳມັນທີ່ເຮົາໃຊ້ເປັນນ້ຳມັນລິຄວິດໂມລີເດີໄວລຸ້ນເດີ. ດຽວມື້ນີ້ເຮົາພາໄວລຸ້ນມາປ່ຽນກັນເນາະ. ດຽວຖ່າຍນ້ຳມັນເຄື່ອງເກົ່າອອກ ດຽວໃສ່ນ້ຳມັນເຄື່ອງໃໝ່ຫັ້ນນະ. ດຽວຂໍແນະນຳກ່ອນໜ້ອຍໜຶ່ງ ສຳລັບເລື່ອງນ້ຳມັນເຄື່ອງ ຫຼືວ່າໄວລຸ້ນລຸງປ້ານ້າອາທີ່ວ່າໃຊ້ລົດກັນທຸກມື້ ຂີ່ທຸກມື້ ໄປວຽກໄປການ ຫຼືວ່າໄວລຸ້ນທີ່ວ່າໃຊ້ງານພວກ PCX ຄລິກ ອີ່ຫຍັງ ສາຍພານລົດໂອໂຕ້ເນາະ, ແນະນຳໃຫ້ເບິ່ງນ້ຳມັນເຄື່ອງນະ. ຢ່າໄປຊື້ລາຄາຖືກຫຼາຍເດີ, ຊື້ຕົວທີ່ວ່າມັນເປັນເກຣດນ້ຳມັນເຄື່ອງດີໆເດີໄວລຸ້ນເດີ. ບາງຄົນຖາມມາເນາະວ່າ ອ້າຍ ຈັກເດືອນຈຶ່ງປ່ຽນ ຂີ່ໄດ້ຈັກເດືອນ? ສຳລັບສ່ວນຕົວຂອງເຮົາແລ້ວ ເຮົາບໍ່ໄດ້ວັດກັນເປັນເດືອນເດີ, ເຮົາວັດກັນເປັນໄລຍະທາງກິໂລແມັດຫັ້ນນະ. ມັນຈະມີກິໂລແມັດຂຶ້ນໂຊຢູ່ໜ້າປັດຂອງໄວລຸ້ນຫັ້ນນະ. ຖ້າວ່າຂີ່ຮຽບຮ້ອຍແລ້ວກໍບໍ່ເກີນ 3000 ໂລ ບໍ່ເກີນ 2500 ປະມານນີ້ ຕ້ອງປ່ຽນນ້ຳມັນເຄື່ອງເທື່ອໜຶ່ງ. ນ້ຳມັນເຄື່ອງທີ່ເຮົາໃຊ້ກໍຈະເປັນນ້ຳມັນເຄື່ອງສຳລັບສະກູດເຕີ 10W40 ເດີໄວລຸ້ນເດີ. ນ້ຳມັນເຄື່ອງມັນກໍຈະມີຫຼາຍແບບຫຼາຍຍີ່ຫໍ້ເນາະ, ມັນຈະມີລຸ້ນທຳມະດາ ແລ້ວກໍລຸ້ນສັງເຄາະຮ້ອຍໄວລຸ້ນ, ແຕ່ວ່າໃຫ້ເຮົາໃຊ້ເປັນສັງເຄາະຮ້ອຍເດີ, ມັນຈະຂີ່ໄດ້ທົນກວ່າ ແລ້ວກໍອາຍຸການໃຊ້ງານຂອງຈັກລົດເຮົາມັນກໍຈະດີກວ່ານະໄວລຸ້ນ. ແມ່ນໃຜທີ່ວ່າເລືອກໃຊ້ນ້ຳມັນເຄື່ອງກໍແນະນຳໃຊ້ຕົວດີໆນະຄັບຜົມ.